ສິດທິຂອງແມ່ຍິງກັບເດັກນ້ອຍມີອີ່ຫຍັງແດ່ ແລະ ເອື້ອຍຄິດວ່າແມ່ຍິງ ແລະ ເດັກນ້ອຍໄດ້ສິດໂຕນັ້ນເຕັມສ່ວນຢູ່ບໍ່ປັດຈຸບັນ? ບາງຄອບຄົວນະ ບໍ່ໃຫ້ລູກຜູ້ຍິງຮຽນໃດ ຮຽນໄປກໍບໍ່ໄດ້ ຮຽນໄປກໍບໍ່ໄດ້ຫຍັງ ອອກ ບໍ່ໄດ້ຫຍັງ ຈັ່ງໃດກໍເອົາແຕ່ງງານ. ເວລາກິນດື່ມຊຸມແຊວ ຄັນເກີດອາການມຶນເມົາຂຶ້ນມາເດ ແມ່ຍິງກັບເດັກນ້ອຍມີຜົນເສຍຫາຍຫຍັງບໍ່? ສິດທິຂອງແມ່ຍິງກັບເດັກນ້ອຍມີອີ່ຫຍັງແດ່ ແລະ ເຂົາໄດ້ຮັບການປົກປ້ອງເທົ່າທີ່ຄວນແລ້ວບໍ່? ສິດທິຂອງແມ່ຍິງກໍຄືເພິ່ນລະບຸຢູ່ໃນລັດຖະທຳມະນູນເນາະ ກົດໝາຍແມ່ຂອງເຮົາຫັ້ນແຫຼະ ມີຄວາມເທົ່າທຽມກັນບົນພື້ນຖານກົດໝາຍຫັ້ນ ມີສິດເທົ່າທຽມກັນໝົດແຫຼະ. ສຳລັບເດັກນ້ອຍກໍຊິມີສີ່ສິດຂອງເຮົາທີ່ເຮົາຮູ້ຫັ້ນແຫຼະ ສິດໃນການຢູ່ລອດຫັ້ນ ຢູ່ລອດ ສິດໃນການພັດທະນາ ພັດທະນາ ສິດໃນການປົກປ້ອງ ປົກປ້ອງ ສິດໃນການເຂົ້າຮ່ວມ. ແລະ ເອື້ອຍຄິດວ່າແມ່ຍິງ ແລະ ເດັກນ້ອຍຫັ້ນນະ ໄດ້ສິດໂຕນັ້ນເຕັມສ່ວນຢູ່ບໍ່ປັດຈຸບັນນີ້? ກໍໄດ້ໂດຍພື້ນຖານ ກໍອີງໃສ່ແນວທາງນະໂຍບາຍການເອົາໃຈໃສ່ຂອງພັກລັດຖະບານຂອງພວກເຮົາເນາະ ກໍແມ່ນສົ່ງເສີມສິດດັ່ງກ່າວຢູ່ແລ້ວ. ຈາກປະສົບການທີ່ເອື້ອຍເຮັດວຽກມາເນາະ ເອື້ອຍເຄີຍເຫັນບໍ່ບັນຫາທີ່ແມ່ຍິງກັບເດັກນ້ອຍມັນເກີດກັບເຂົາເຈົ້າທີ່ການເສຍສິດ? ມີເຫດການໃດທີ່ເອື້ອຍເຄີຍເຫັນບໍ່? ຄິດວ່າການເສຍສິດນີ້ກໍຊິແມ່ນວ່າເລື່ອງຄວາມທຸກຍາກເນາະ ມັນກໍເຮັດໃຫ້ເສຍສິດໄດ້ ແມ່ນບໍ່? ມັນເຮັດໃຫ້ດ້ອຍໂອກາດ. ແມ່ຍິງ ແລະ ເດັກນ້ອຍເຮົາກໍເປັນກຸ່ມທີ່ວ່າດ້ອຍໂອກາດຢູ່ໃນສັງຄົມ ຄັນຊິທຽບໃສ່ບັນດາທ່ານຊາຍ. ຄວາມທຸກຍາກ ຄວາມທຸກຍາກໃນທີ່ນີ້ອາດຈະແມ່ນວ່າບໍ່ໄດ້ໄປຫາເງິນ ມີແຕ່ຝ່າຍຜູ້ຊາຍໄປຫາເງິນກໍມີແມ່ນບໍ່? ແມ່ນ ການເຂົ້າເຖິງການສຶກສາ ຖ້າວ່າເຮົາມີຄວາມທຸກຍາກເນາະ ມັນກໍຊິເຂົ້າເຖິງການສຶກສາ ການພັດທະນາຕົນເອງໄດ້ໜ້ອຍຂຶ້ນ ການເຂົ້າເຖິງສິດຕ່າງໆ ມັນກໍຊິໜ້ອຍລົງ. ບາງຄອບຄົວນະ ບໍ່ໃຫ້ລູກຜູ້ຍິງຮຽນໃດ. ແມ່ນ ອັນນັ້ນແມ່ນຄວາມເຊື່ອເນາະ ຄວາມເຊື່ອວ່າແມ່ຍິງນີ້ຕ້ອງບໍ່ຈຳເປັນຮຽນ ຮຽນໄປກໍບໍ່ໄດ້ ຮຽນໄປກໍບໍ່ໄດ້ຫຍັງ ອອກ ບໍ່ໄດ້ຫຍັງດອກ ເອົາ ຈັ່ງໃດກໍເອົາແຕ່ງງານ ແຕ່ງງານ ເອົາລູກ ແລ້ວກໍເບິ່ງແຍງລູກເຕົ້າ ເລື່ອງຫາເງິນກໍເປັນຂອງຜູ້ຊາຍ ເລື່ອງໄປເຮັດວຽກນອກກໍແມ່ນຂອງຜູ້ຊາຍ. ບັດນີ້ກໍເລີຍວ່າ ການມີສ່ວນຮ່ວມຂອງສັງຄົມກໍແມ່ນເລື່ອງຂອງຜູ້ຊາຍ ກໍເລີຍວ່າຜູ້ຊາຍສ້າງລາຍຮັບ ແມ່ນ ຜູ້ຊາຍສ້າງລາຍຮັບ ແລ້ວແມ່ຍິງບໍ່ໄດ້ສ້າງ ເພາະຢູ່ເຮືອນ ແມ່ນແຕ່ວ່າ ແມ່ນ ກໍເລີຍວ່າບົດບາດເປັນຈັ່ງໃດບັດນີ້? ບົດບາດກໍຊິຫຼຸດລົງ ຫຼຸດລົງແລ້ວເນາະ. ແມ່ນ ເພາະວ່າເພິ່ນຫາເງິນເຂົ້າມາເດ້ ແມ່ນບໍ່? ແມ່ນ ເພາະວ່າສັງຄົມເພິ່ນກໍມີຄວາມເຂົ້າໃຈຜິດເນາະ ວ່າແມ່ຍິງຢູ່ເຮືອນລ້າໆ ບໍ່ໄດ້ສ້າງລາຍຮັບແມ່ນບໍ່? ທັງໆທີ່ວ່າແມ່ຍິງຫັ້ນຢູ່ເຮືອນຫັ້ນ ຕັ້ງແຕ່ເຊົ້າຮອດຄ່ຳ ຮອດບ່ອນນອນ ເຮັດອີ່ຫຍັງແດ່? ເລີ່ມຕັ້ງແຕ່ເຊົ້າ ເອົ້າ ເລີ່ມແຕ່ເຊົ້າກໍຊິລຸກຂຶ້ນມາຫ້າງຂອງຢູ່ຂອງກິນ ໜຶ້ງເຂົ້າ ໜຶ້ງເຂົ້າ ແຕ່ງກິນ ແຕ່ງກິນ ເພື່ອໃຫ້ລູກໃຫ້ຜົວໄດ້ກິນເນາະ ຊັກເຄື່ອງຊັກຂອງເນາະ ມີຫຍັງກໍຊິໄດ້ເຮັດໝົດແຫຼະ ສວນຄົວ ເກັບຜັກ ສວນຫຍັງ ຫັກໜໍ່ໄມ້ ແມ່ນ ຫົດສວນ ແມ່ນ ເກືອເປັດ ເກືອໄກ່ ແມ່ນ ຍາມແລງມາກໍແຕ່ງຢູ່ແຕ່ງກິນ ບົວລະບັດໝົດທຸກຢ່າງ ບົວລະບັດໝົດທຸກຢ່າງ ຢູ່ໃນຄອບຄົວ ຈົນຮອດບ້ານນອນ. ຫາກບາງຄົນບອກວ່າເມຍຂ້ອຍບໍ່ໄດ້ເຮັດຫຍັງ ແມ່ນ ເພາະວ່າທຸກຄົນກໍຄວນຈະມີສິດໃນຄວາມເປັນມະນຸດເທົ່າທຽມກັນ ມີສິດໃນການພັດທະນາຕົນເອງຄືກັນ ທຸກຄົນກໍຄວນຈະໄດ້ຮັບໂອກາດ ແລະກໍຮັບເວລາທີ່ພຽງພໍໃນການພັດທະນາຕົນເອງ ເພື່ອໃຫ້ຄຸນນະພາບຊີວິດຂອງຕົນເອງດີ. ນອກຈາກຄວາມທຸກຍາກ ແມ່ນຫຍັງອີກແດ່ທີ່ເຮັດໃຫ້ແມ່ຍິງກັບເດັກນ້ອຍໄດ້ພົບບັນຫາ? ການສຶກສາແມ່ນບໍ່? ການສຶກສາ ການສຶກສາ ຄວາມຄ່ານິຍົມຂອງສັງຄົມແມ່ນບໍ່? ຄ່ານິຍົມຂອງສັງຄົມ. ເວລາກິນດື່ມຊຸມແຊວ ຄັນເກີດອາການມຶນເມົາຂຶ້ນມາເດ້ ເປັນແມ່ຍິງກັບເດັກນ້ອຍມີຜົນເສຍຫາຍຫຍັງບໍ່? ກໍອາດຈະມີພຶດຕິກຳທີ່ບໍ່ຄວນເກີດຂຶ້ນ ເຊັ່ນວ່າ ລວນລາມ ການລວນລາມທາງເພດເນາະ ການເວົ້າເຍີ້ຍລັກສະນະທາງເພດນີ້ ກໍຖືວ່າເປັນການລວນລາມທາງເພດ. ການລວນລາມທາງເພດມີທັງຈັບທັງບາຍ ແລະກະເວົ້າ ແລະ ພຶດຕິກຳໃນສ່ວນຫຼາຍມັນກໍມັກເກີດຍາມເມົາເນາະ. ແມ່ນ. ສາເຫດທີ່ເຮັດໃຫ້ແມ່ຍິງ ແລະ ເດັກນ້ອຍສູນເສຍສິດໃນການປົກປ້ອງ ສ່ວນຫຼາຍກໍແມ່ນຄວາມທຸກຍາກ, ລະດັບການສຶກສາ, ການພັດທະນາ ແລະ ອີກໂຕໜຶ່ງສາເຫດແມ່ນຍ້ອນສຸລາ ແມ່ນບໍ່? ຍາມເມົາມາແລ້ວກໍຂາດສະຕິ, ຄັນຂາດສະຕິບາງຄົນກໍໃຊ້ຄວາມຮຸນແຮງກັບຄອບກັບຄົວ ໂດຍສະເພາະກັບເມຍໂຕເອງ ແລະ ຄັນວ່າໃນສັງຄົມທົ່ວໄປກໍແມ່ນ ຄັນເມົາມາແລ້ວກໍລວນລາມເນາະ ທາງກາຍ, ທາງຄຳເວົ້າ, ທາງສາຍຕາ ແມ່ນບໍ່? ເຈົ້າ. ແລ້ວເອື້ອຍຄິດວ່າສັງຄົມຄວນເຮັດແນວໃດ ໂດຍສະເພາະກ່ຽວຂ້ອງກັບສຸລາ ຫຼືວ່າແອລກໍຮໍນີ້ ເພື່ອຫຼຸດຜ່ອນບັນຫາກັບແມ່ຍິງ ແລະ ເດັກນ້ອຍ? ຄິດວ່າສັງຄົມກໍຄວນຈະມີການໃຫ້ຂໍ້ມູນເນາະ ໃຫ້ຂໍ້ມູນຂ່າວສານ, ປູກຈິດສຳນຶກ ຜົນຮ້າຍຂອງການດື່ມສຸລາ. ຂ້ອຍໄປອ່ານເບິ່ງສາເຫດຂອງອຸບັດຕິເຫດຂອງອັນນັ້ນ ຈະລາຈອນນະຄອນຫຼວງ ເພິ່ນລາຍງານຢູ່ວິທະຍຸມື້ນັ້ນເດີ. ເຈົ້າ. ໃນຊ່ວງກຸດສົງການ ອຸບັດຕິເຫດມັກເກີດຂຶ້ນຫຼາຍ. ແມ່ນ. ເພາະວ່າຕອນນັ້ນຄົນດື່ມຫຼາຍ, ຄັນດື່ມຫຼາຍແລ້ວໃຈຂຶ້ນ, ແລ້ວຕໍ່ມາກໍເລີຍລາມໄປສູ່ການແລ່ນລົດໄວ. ສາເຫດທີສອງ ລ້ຽວແບບບໍ່ໃຫ້ສັນຍານ ແລ້ວກໍແລ່ນຕັດໜ້າ ປະມານນັ້ນ. ທັງໝົດທັງມວນນີ້ມັນເກີດຍ້ອນແອລກໍຮໍເຂົ້າຮ່າງກາຍ ແລ້ວລືມ ແມ່ນ ໃຈຂຶ້ນ ເຮີກເຫີມ. ຄັນແມ່ນທາງສາຍພະພຸດທະເຈົ້າວ່າ ເພິ່ນວ່າ ສຸລາພາໃຫ້ເປັນບ້າ. ຈາກທີ່ຄົນເຄີຍອາຍກໍຈະເປັນຄົນທີ່ກ້າໜ້າດ້ານໜ້າມຶນ, ຈາກທີ່ຟ້ອນສຸພາບ ເວລາເຫຼົ້າເຂົ້າປາກເປັນຈັ່ງໃດວະນະ ຊິເດ້ງ ຊິດີດ ຊິເຮັດແນວໃດກໍກ້າເຮັດເບິດ ເພິ່ນວ່າຊັ້ນໃດ. ຕອນນ້ອງໄປບວດ ພະເພິ່ນວ່າ ດື່ມສຸລາຫັ້ນນະ ທຳອິດນີ້ນະ ບຽດບຽນຕົວເອງກ່ອນ. ແມ່ນ. ບຽດບຽນຕັບຕົວເອງ ບຽດບຽນສະໝອງຕົວເອງກ່ອນ. ຕົວທີສອງ ຈັ່ງຄ່ອຍບຽດບຽນຄົນອ້ອມຂ້າງ ແລະ ຕົວທີສາມ ອາດຈະບຽດບຽນໝູ່ ແລ້ວຕໍ່ໄປກໍແມ່ນບຽດບຽນສັງຄົມ. ເວລາແລ່ນລົດໄປຕາມຖອກຕາມທາງຕ່າງໆຫັ້ນນະ ແມ່ນບໍ່? ຄັນແມ່ນເຈົ້າໄປຕຳຄົນອື່ນຫັ້ນນະ ກໍແມ່ນບຽດບຽນຄົນອື່ນໃດ໋ ໄປຕຳຄົນທີ່ບໍ່ເມົາ ເຫັນບໍ່? ສຸດທ້າຍເຂົາກໍເຈັບຍ້ອນ ເຈັບຍ້ອນ ເຈັບຍ້ອນ. ຫຼືບໍ່ຊັ້ນກໍເຂົາເຈົ້າຂີ່ລົດໄປດີໆ ເຮົາຕັດໜ້າ ແທນທີ່ເຂົາເຈົ້າຊິໄດ້ໄປຢ່າງສະບາຍ ເລີຍມາມີໂທດຍ້ອນຕຳຄົນເນາະ. ຄັນເຖິງແກ່ຊີວິດກໍຊິມີໂທດອາຍາອີກເດ້ ແມ່ນບໍ່? ເຈົ້າຜິດບໍ່ຜິດ ເພິ່ນກໍຊິເອົາໄປໄວ້ກ່ອນອີກ ແມ່ນບໍ່? ເຫດຜົນທີ່ປັບພຶດຕິກຳ ຫຼຸດຜ່ອນການດື່ມຫັ້ນ ເພາະວ່າບໍ່ຢາກເປັນສາມພະຍາດນີ້ ເບົາຫວານ ຄວາມດັນ ໄຂມັນ. ແຕ່ວ່າຫາກໍຊິມາຮູ້ຕົວເອງ ຮັກຕົວເອງຫັ້ນແຫຼະ ແມ່ນອາຍຸກາຍ 40 ຂຶ້ນມາແລ້ວ ຈັກຊິທັນຫຼືບໍ່ທັນກໍບໍ່ຮູ້. ທັນຢູ່ບໍ່ເອື້ອຍວ່າ? ກໍຄິດວ່າຄັນຖ້າຍັງບໍ່ທັນມີເທື່ອກໍຕ້ອງແມ່ນທັນ. ຕອນນີ້ບໍ່ທັນມີຫຍັງ. ເຈົ້າ ຄັນບໍ່ທັນມີແລ້ວແມ່ນທັນ. ເລີ່ມຕົ້ນດີກວ່າບໍ່ທັນໄດ້ເລີ່ມຫຍັງເນາະ. ເນາະ. ມີມື້ນີ້ກໍຍັງດີກວ່າບໍ່ມີເລີຍ. ຄິດວ່າບໍ່ສາຍ. ຖ້າວ່າຍັງບໍ່ທັນມີ ຖ້າວ່າມີແລ້ວກໍຍັງທັນຢູ່ ມັນກໍຈະເຮັດໃຫ້ຫຼຸດຜ່ອນລົງ. ດຽວນີ້ວິທະຍາສາດແຮ່ງ ເອື້ອຍ ຄວາມດັນ ໄຂມັນ ເບົາຫວານ ເອື້ອຍບໍ່ມີຕິ? ຍັງບໍ່ມີເທື່ອເດີ. ສຸດຍອດ. ເອົາ ສະຫຼຸບຈັ່ງຊີ້ຊະ ກະບໍ່ວ່າກັນເນາະ ເລື່ອງດື່ມກະເງິນໃຜເງິນມັນເນາະ. ເຈົ້າ. ເງິນໃຜເງິນມັນ ແລ້ວກະຮ່າງກາຍກະຮ່າງກາຍໃຜຮ່າງກາຍມັນ ພວກເຮົາກະລົມກັນຮັກແພງແບ່ງປັນກັນ ກະບໍ່ແມ່ນຜູ້ເວົ້ານີ້ກະຊິບໍ່ດື່ມ ກະດື່ມພຽງແຕ່ວ່າມີສະຕິ. ໂອເຄ ຝາກໄວ້ເດີທຸກທ່ານ ອັນນີ້ລົມກັນແບ່ງປັນສູ່ກັນຟັງ ຫວັງດີນຳໝົດທຸກຄົນ ກໍເລີຍມາເວົ້າສູ່ກັນຟັງ ແຕ່ທັງໝົດທັງມວນກໍແມ່ນຂຶ້ນກັບສິດທິຂອງໃຜຂອງມັນ. ແມ່ນ. ກະເປົາເງິນຂອງໃຜຂອງມັນ ຮ່າງກາຍຂອງໃຜຂອງມັນ ເນາະ. ເປັນການອັນນ່າ ແລກປ່ຽນຄວາມຄິດເຫັນສ່ວນຕົວເນາະ. ຖ້າວ່າຫາກໄປແຕະຕ້ອງຄວາມຄິດ ຫຼືວ່າຄວາມເຊື່ອຂອງຫຼາຍໆທ່ານຫັ້ນ ກໍຂໍອະໄພ ນະທີ່ນີ້ ຂໍໂທດຂໍອະໄພເດີ.